ໝົດເລີຍ ສວນສາລີເຮົາຢູ່ນີ້ ແປກປະຫຼາດທີ່ສຸດ. ມັນກັດກິນໂຕພຽງມັນອ່ອນນີ້ ນີ້ໂຕມັນຍັງໃໝ່ ໂຕມື້ຄືນນີ້ ນີ້ຕົ້ນໃຫຍ່ ນີ້ ອາໄສກັດ ນີ້ໝ່ອງມັນຂີ້ເລີຍ ນີ້ ນີ້ ຈັກສັດຫຍັງ ຂີ້ມັນໃຫຍ່ຂະໜາດ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ ແລະກະສະບາຍດີຕອນເຊົ້າ. ຊ່ວງນີ້ກະປະມານ 5 ໂມງປາຍ ກຳລັງຕື່ນຂຶ້ນມາ ແລ້ວກະຊິໄປເສຍຫຍ້າຄືເກົ່າ ຍັງບໍ່ທັນແລ້ວ. ພໍດີແຈ້ງ. ຊີວິດຕິດກັບໄຮ່ກັບສວນແບບນີ້ແຫຼະພໍ່ແມ່ເອີຍ ອາຊີບຊາວໄຮ່ຊາວສວນ ຄັນບໍ່ແລ້ວນີ້ບໍ່ມີຍາມເຊົາ ເຮັດຈົນມັນແລ້ວຈຶ່ງຄ່ອຍເຊົາ. ໂອ້ເນາະ ຍາກແທ້ວ່າ. ຢູ່ເທິງພູພຸ້ນມີສຽງທະນີ ຮ້ອງຍາມເຊົ້າ. ນີ້ກໍ 8 ໂມງ ໃຫ້ນ້ອງບົວພາເພິ່ນເມືອແຕ່ງກິນ ເຮົາກໍຍັງຄາຫຍ້າຢູ່. ຊ່ວງນີ້ພໍດີພັກກິນເຂົ້າ ນ້ອງບົວພາເພິ່ນແຕ່ງກິນຮຽບຮ້ອຍ. ຫຼັງຈາກກິນເຂົ້າກໍຍັງຊິໄປຄາຫຍ້າຕໍ່. ອາຫານການກິນຂອງເຮົາ ເຈົ້າໃສ່ກັບເປັນຫຍັງຂອງກິນຫັ້ນ? ກົບບໍ່? ໜູ ກົບ. ມາ ມາ ພໍ່ແມ່ພີ່ນ້ອງເອີຍ ຕັ້ງກ້ອງໄກ່ ມາກິນເຂົ້ານຳກັນ ກິນເຂົ້າເຊົ້ານີ້ແຫຼະ. ມື້ນີ້ກໍມື້ເຮົາກັບບ້ານ. ປາຫວານ. ແຊບຢູ່ເດ້ ສີມືນ້ອງບົວພາເພິ່ນແຕ່ງກິນ ສຸດຍອດ. ພໍດີແລ້ວ ເຮົາກິນເຂົ້າ. ເມື່ອກີ້ນ້ອງບົວພາໄປເກັບຜັກມາແຕ່ໃສ? ມາແຕ່ສວນ. ສວນຢູ່ລຸ່ມພຸ້ນ. ເຈົ້າເບິ່ງບໍ່ສາລີກະໂພດເປັນແນວໃດ? ຫາເບິ່ງ ບໍ່ຮູ້ສັດອີ່ຫຍັງກິນ. ມີສັດກິນ? ສາລີ ເບິດເລີຍ? ຍັງສອງສາມກົກ. ປ້າ ພໍ່ແມ່ເອີຍ ຈັກໜ້ອຍເຮົາຊິພາພໍ່ແມ່ໄປເບິ່ງອັນສວນຂອງເຮົາຢູ່ພຸ້ນ ເພາະວ່າອີກຢ່າງຫົກ ເພິ່ນວ່າມີສັດກິນເບິດເລີຍ ສວນສາລີຂອງເຮົາ ແລ້ວກະມີໝາກແຕງໝາກອຶເຮົາປູກຢູ່ຫັ້ນ ແຕ່ບໍ່ຮູ້ສັດຫຍັງມາກິນ. ຈັກໜ້ອຍວ່າເຮົາຊິໄປອັບເດດໃຫ້ພີ່ນ້ອງເບິ່ງ ແລ້ວກະຊິໄປໃສ່ກັບນຳ. ເຮົາຊິຍ່າງໄປເບິ່ງສວນຂອງເຮົາ ສວນສາລີຢູ່ຫັ້ນ. ແປກທີ່ສຸດເລີຍພໍ່ແມ່ເອີຍ. ໝົດເລີຍສວນສາລີເຮົາຢູ່ນີ້ ແຕ່ບໍ່ຮູ້ວ່າສັດຫຍັງ. ສັດນີ້ແປກປະຫຼາດທີ່ສຸດ ລົ້ມເບິດນີ້. ໝົດກ້ຽງເລີຍ. ສາລີງາມບໍ່ງາມ? ນີ້ພໍ່ແມ່ເບິ່ງ ມັນກັດກິນໂຕພຽງມັນອ່ອນນີ້. ໂອ້ ແນວນີ້ແຫຼະພີ່ນ້ອງເອີຍ ຢູ່ຂອບເຂດບ້ານເຮົາ ເຮັດໄຮ່ເຮັດສວນກໍບໍ່ໄດ້ກິນ ມີແຕ່ສັດປ່າ. ສັດໂຕນີ້ນີ້ບໍ່ຮູ້ຈັກສັດຫຍັງ ສັດທີ່ແປກທີ່ສຸດເລີຍ ນັບແຕ່ເຮົາເກີດມາບໍ່ເຄີຍເຈີແບບນີ້. ສວນສາລີເຮົາເຕັມ ໝ່ອງນີ້ເຮົາປູກເບິດເລີຍ ກ້ຽງຕັບ. ເບິ່ງນີ້ພໍ່ແມ່ເອີຍ ນີ້ ມັນກັດກິນໂຕພຽງມັນອ່ອນນີ້ ມັນກັດກິນນີ້ ໝົດເລີຍບໍລິເວນນີ້. ເຮົາກໍພຸ້ມວ່າຊິໄປເສຍຫຍ້າ ເພາະວ່າເຮົາກໍໄດ້ປູກຜັກທອງ ແລ້ວກໍໝາກແຕງ. ນີ້ ເພາະວ່າຫ້າຫົກມື້ເຮົາບໍ່ໄດ້ໄປເບິ່ງ ນີ້ ພໍ່ແມ່ເບິ່ງໝ່ອງໝາກຕັບນີ້ ຈັກສັດອີ່ຫຍັງ ນີ້. ນີ້ ໂອ້ ນີ້ ຈັກສັດອີ່ຫຍັງ. ນີ້ໂຕມັນຍັງໃໝ່ ໂຕມື້ຄືນນີ້ ເຮົາກໍລືມໄປເຍືອງເບິ່ງ. ມື້ຊືນນີ້ເຮົາລົງໄປເບິ່ງນີ້ບໍ່ເປັນຫຍັງ. ນີ້ຕົ້ນໃຫຍ່ ກ້ຽງຕັບເລີຍ. ບໍລິເວນນີ້ແຕ່ກ່ອນນີ້ເຕັມສາລີເຮົາປູກ ຊ່ວງນີ້ເບິດເລີຍ. ເມື່ອຍຊື່ໆ ພໍ່ແມ່ເອີຍ ໝົດຄຳຊິເວົ້າເລີຍ. ກຳລັງຊິໄດ້ກິນນີ້ບໍ່ໄດ້ກິນ ແນວນີ້ແຫຼະ. ແຮງຍາມລະດູເຂົ້ານີ້ແຮງຄັກ ຂອບເຂດນີ້ນີ້ ແປກທີ່ສຸດ. ເຮົາຖືກັບນີ້ສອງສາມຫຼັງ ເອົາຕາມອັນນີ້ແຫຼະ. ເຮົາກຳລັງຊິໄປເຊຍ ໄປເບິ່ງສາລີເຂົ້າໂພດເບິດ. ນີ້ ຕົ້ນມັນກິນ. ນີ້ ເອົາໃສ່ກັບ ນີ້ໝ່ອງມັນຂີ້ເລີຍນີ້ ນີ້ ນີ້ ຈັກສັດຫຍັງ ຂີ້ມັນໃຫຍ່ຂະໜາດ. ເຮົາໃສ່ໝ່ອງນີ້ຫຼັງໜຶ່ງ ນີ້ໝ່ອງມັນໄປ. ສັດໂຕນີ້ນີ້ໃຫຍ່ປະມານສ່ຳໜ້າແຂ້ງ. ເອົາຫາງກັບໄວ້ນີ້ ໝົດພໍ່ແມ່ເອີຍ. ນີ້ ຢູ່ພູໄມ້ນີ້ຫຼັງໜຶ່ງ ເຮົາໃສ່ ເມື່ອຍຊື່ໆ ເຮົາໄປທາງໝ່ອງນີ້ ແຕ່ບໍ່ຮູ້ສັດຫຍັງ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບເນາະ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຄົນ ຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆ.